ຫຼັງຈາກເຮົາວັດປ້ຳໄພລອດໄປແລ້ວເນາະ ບາດນີ້ເຮົາມາວັດປ້ຳໃຫຍ່ບາດນີ້ ນີ້ເນາະ ແປບນ້ຳມັນອອກ ມັນຈະມີຮູຢູ່ນີ້ ຫັນອອກແລ້ວກໍຕໍ່ຫົວເກດນີ້ເຂົ້າໄປເນາະ. ດຽວຊິຕິດລອງເບິ່ງ ແຮງດັນມັນຈະໄດ້ເທົ່າໃດ. ແຮງດັນບໍ່ສ່ຳປ້ຳໄພລອດຊ້ຳ. ແຮງດັນຂຶ້ນແຕ່ 1,900. ລອງຍົກແຂນເບິ່ງເນາະ. ຍົກແຂນນີ້ຂຶ້ນຢູ່ 2,000 ເນາະ. ນີ້ງັບບ່ວງບາດນີ້ ງັບບ່ວງກໍຂຶ້ນຢູ່ 2,100. ອາບ່ວງ ອາບ່ວງເດີ ອາບ່ວງຂຶ້ນຢູ່ 2,200. ນີ້ຊິເອົາອາມເຂົ້າໄປນີ້ ອາມເຂົ້າ. ດຶງອາມນີ້ຊິໄດ້ຢູ່ 3,200 3,200 ຫາ 3,500. ທີ່ຈິງນີ້ ຍືດອາມ ຍືດອາມໄດ້ຢູ່ 2,000. ຍືດອາມໄດ້ຢູ່ 2,000. ບາງໂຕກະໄດ້ເນາະ ແຮງດັນນີ້ເນາະ ບາງໂຕກະບໍ່ໄດ້ເນາະ. ຄືເບິ່ງ ອັນນີ້ກຳລັງຕີ ຍົກແຂນ ອາບ່ວງ ນີ້ ເອົາອາມເຂົ້ານີ້ ທຳມະດານີ້ໄດ້ແລ້ວນີ້ ແຮງດັນສ່ຳນີ້ທຳມະດາ ລົດນີ້ເຮັດວຽກໄດ້ແລ້ວນີ້. ດຽວຊິລອງແທັກເບິ່ງກ່ອນບາດນີ້ ລອງຕິດແທັກເບິ່ງກ່ອນ. ດຽວຊິລອງແທັກບາດນີ້. ກັບອຸປະກອນອອກກ່ອນ. ວິທີການລອງແທັກ ເຮົາຕ້ອງຫາແນວໄປຂັດມັນກ່ອນ. ແບບນີ້ເລີຍ ລອງແທັກນະ. ເອົາຫຍັງກໍໄດ້ມາຂັດບໍ່ໃຫ້ມັນໝູນ. ບໍ່ຢູ່. ໂອ້ ເອົາຂັດທາງເທິງເອົາຊະນະ. ກັບຫຼັງ ຢູ່ບໍ່? ຖ້າເບິ່ງບາດນີ້ ຊິລອງເບິ່ງແຮງດັນມັນຊິໄດ້ເທົ່າໃດ. ຫຼັງຈາກຂັດມ້ຽນແລ້ວເນາະ ລອງເດີນເບິ່ງບາດນີ້. ນີ້ລໍ້ເບົາ ເດີນເບົານີ້ ກຳລັງຕີ. ໂອ້ ໂຕ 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 ເດັກນ້ອຍໂພດ ບໍ່ຢູ່. ເດັກນ້ອຍໂພດ ບໍ່ຢູ່ ບໍ່ຢູ່. ຕ້ອງເອົາເຫຼັກໃຫຍ່ກວ່ານີ້. ໂອ້ຍ ສະຫຼັກເຂົາເຈົ້າພັດເອົາໄປແລ້ວເນາະ. ສະຫຼັກເກົ່າສະຫຼັກຫັກເຂົາພັດເອົາໄປແລ້ວ. ອັນນີ້ເບິ່ງ ໄດ້ບໍ່? ແບບນີ້ເລີຍ ຢູ່ແນ່ນອນບາດນີ້. ເດີນໜ້າເນາະ. ເດີນໜ້າ ເອົາລໍ້ເບົາກ່ອນ. 2500 ກໍຈັ່ງວ່າໂອເຄຢູ່ເດ້ ແຮງດັນຊ່ຳນີ້ນີ້. ເລັ່ງຈ້ຳບາດນີ້. 3500 ເບື້ອງຊ້າຍນີ້. 3500 ນີ້ຖືວ່າຜ່ານແລ້ວຊ່ຳນີ້ນະ. ດຽວໄປລອງເບື້ອງຂວາບາດນີ້. ດ້ວຍແຮງດັນປ້ຳນີ້ຜ່ານຢູ່ນີ້. ເບິ່ງນີ້ ຂວາເນາະ ບາດນີ້ເນາະ. ໂອ້ຍ ເບື້ອງຂວານີ້ບໍ່ຢູ່ ແທັກເຮົາຍານ. ເບື້ອງຂວານີ້ ເພາະວ່າຊິ້ນເລັ່ງແທັກເຮົາມັນ ຊິ້ນເຄັ່ງແທັກເຮົາມັນຂາດແລ້ວ ນີ້ແທັກຍານລະ. ແຕ່ກໍຖືວ່າເຮົາກໍຮູ້ໃນລະດັບໜຶ່ງແລ້ວເນາະ ວ່າປ້ຳເຮົານີ້ສາມາດສ້າງແຮງດັນໄດ້ຮອດ 3500 ເນາະ ປ້ຳເນາະ. ແຕ່ບັດນີ້ເຮົາຕ້ອງມາໄລ່ເບິ່ງແຕ່ລະລະບົບ ມັນຄືຂຶ້ນບໍ່ຮອດ 3500 ຫັ້ນບັດນີ້ ແລ້ວກໍຈະມາປັບໂຟ ປັບຄວາມໄວ ປັບໃຫ້ນ້ຳມັນກິນນ້ຳມັນຫຼາຍ ອັດຕາການໄຫຼຫຼາຍຂຶ້ນບັດນີ້. ແລ້ວມາເບິ່ງມັນຈະເປັນຈັ່ງໃດ.